ໄປທີ່ປະດັບຫຼຽນກາລະນຶກ 50 ປີ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະດັບຫຼຽນກາລະນຶກ 70 ປີ ຂອງແນວລາວສ້າງຊາດ, ຊຶ່ງໄດ້ຈັດຂຶ້ນໃນວັນທີ 25 ທັນວາ 2025. ການປະດັບຫຼຽນກາລະນຶກ 50 ປີ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫຼຽນກາລະນຶກ 70 ປີ ຂອງແນວລາວສ້າງຊາດ ໃຫ້ແກ່ພະນັກງານບຳນານ, ພະນັກງານລັດຖະກອນ, ກຳມະການແນວລາວສ້າງຊາດ ແລະ ຄູ່ຮ່ວມງານຂອງສູນກາງແນວລາວສ້າງຊາດ ເພື່ອສະແດງເຖິງຄວາມຮູ້ບຸນຄຸນຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນອັນໃຫຍ່ຫຼວງ ໃຫ້ແກ່ການຈັດຕັ້ງປະຕິບັດວຽກງານຂອງແນວລາວສ້າງຊາດ, ກໍຄືການປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ໃນພິທີ ສະຫາຍ ສຸລີປັນຍາ ລາດສົມບັດ ຫົວໜ້າກົມຈັດຕັ້ງພະນັກງານ ສູນກາງແນວລາວສ້າງຊາດ ໄດ້ຂຶ້ນຜ່ານລັດຖະດຳລັດປະທານປະເທດ ແລະ ລາຍຊື່ຜູ້ທີ່ໄດ້ຮັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 109 ສະຫາຍ ແລະ ຫຼຽນກາລະນຶກ 70 ປີ ຂອງແນວລາວສ້າງຊາດ 19 ສະຫາຍ. ໃຫ້ກຽດປະດັບຫຼຽນກາລະນຶກຄັ້ງນີ້ ໂດຍສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງ ສູນກາງພັກ, ປະທານສູນກາງແນວລາວສ້າງຊາດ.